ມາຮອດຂໍ້ທີຫົກເນາະ, ສຳລັບບົດຄົ້ນຄວ້າສອບເສັງວິຊາເລກທຸລະກິດ ປີ 1 ວິທະຍາໄລ. ຂໍ້ທີຫົກ ທ້າວກັນຕາເຮັດວຽກຢູ່ທະນາຄານແຫ່ງໜຶ່ງ ເຊິ່ງເລີ່ມແຕ່ວັນອັງຄານທີ 1 ເດືອນ 1 2017 ຫາວັນທີ 28 ເດືອນ 2 2017 ນີ້ນະ. ວັນເລີ່ມກໍຄືວັນທີ 1 ເດືອນ 1 2017 ວັນສິ້ນສຸດກໍວັນທີ 28. ລາວໄດ້ເຮັດວຽກໂດຍບໍ່ພັກຈັກວັນເລີຍ. ເອົາ ເຮັດວຽກດຸໝັ່ນເນາະ. ໃນນັ້ນລາວມີວັນພັກຕາມກົດໝາຍໜຶ່ງວັນ ຄືວັນທີ 20 ມັງກອນນັ້ນເອງ. ວັນທີ 20 ມັງກອນ ວັນທີ 20 ເນາະ. ນີ້ ວັນທີ 20 ມັງກອນ. ວັນຈັນຫາວັນສຸກລາວໄດ້ເຮັດວຽກ 8 ຊົ່ວໂມງຕໍ່ວັນ. ນີ້ 8 ຊົ່ວໂມງຕໍ່ວັນ. ເສົາອາທິດລາວເຮັດວຽກ 11 ຊົ່ວໂມງ. ນີ້ ເຮັດວຽກ 11 ຊົ່ວໂມງ ໂດຍລາວໄດ້ຮັບຄ່າຈ້າງ 65,000 ກີບຕໍ່ຊົ່ວໂມງເນາະ, ຕໍ່ຊົ່ວໂມງເນາະ. ຈົ່ງຫາຄ່າແຮງງານທັງໝົດທີ່ລາວຈະໄດ້ຮັບມີເທົ່າໃດ? ກ່ອນທີ່ຈະໄປຫາຄ່າແຮງງານ ເຮົາຕ້ອງຫາວ່າລາວເຮັດວຽກໄປໄດ້ຈັກມື້ແລ້ວເນາະ. ອັນນີ້ກໍມື້ເລີ່ມຕົ້ນ, ມື້ສິ້ນສຸດ ແລະ ເຮົາຈະມາຫາ ກ່ອນທີ່ຈະໄປຫາວ່າລາວເຮັດວຽກໄດ້ຈັກມື້ນີ້ ເຮົາມາເບິ່ງກ່ອນນະວ່າມັນເລີ່ມຈາກມື້ໃດກັນແທ້ເນາະ. ເຮົາຈະກົດໝ່ອງ date more number format ກັບມາທີ່ custom ເຮົາຈະເຫັນວ່າເປັນ DD DD ນີ້ກໍເປັນຕົວຫຍໍ້ຂອງ 01 ຫັ້ນລະ ວັນທີ 1 MM ກໍ month ເນາະ 01 year year ກໍ YY ກໍ 17 ເນາະ. ທີນີ້ເຮົາຈະໃສ່ມື້ຫຍໍ້ເຂົ້າໄປ ໃສ່ D ສາມໂຕຈະເປັນມື້ຫຍໍ້ເນາະ enter Sunday. ເຮົາສາມາດຄລິກຂວາ ແລ້ວກະ format painter ຄລິກໃສ່ນີ້ ເຮົາຈະໄດ້ເປັນ Tuesday ເນາະ. ເຮົາຈະເຫັນວ່າມື້ເລີ່ມຕົ້ນຂອງລາວເປັນ Sunday ເປັນມື້ວັນອາທິດ ແທນທີ່ຈະເປັນວັນອັງຄານທີ່ໃນໂຈດເລກເຮົາບອກມາ ແລະ ມື້ສິ້ນສຸດຂອງເຮົາກໍຈະເປັນວັນອັງຄານນັ້ນເອງເນາະ. ບັດນີ້ເຮົາລອງເບິ່ງ ເຮົາສາມາດຄລິກຂວາ format cell custom DDD enter ແລະ ມື້ວັນພັກຂອງລາວເປັນມື້ Friday ກໍຄືວັນສຸກນັ້ນເອງເນາະ. ແຕ່ຖ້າມາເບິ່ງຕາມຕາລາງທີ່ເຮົາລາກມາຕັ້ງແຕ່ວັນທີ 1 ເດືອນ 1 ເຮົາຕັ້ງເປັນ Tuesday ເນາະ ຕັ້ງເປັນວັນອັງຄານໄປຕາມບົດເລກເລີຍ. ເຮົາຈະເຫັນວ່າເມື່ອມາຮອດວັນທີ 20 ຈະຕົກເປັນວັນອາທິດ ແທນທີ່ລາວຈະເຮັດວຽກ 11 ຊົ່ວໂມງ ແຕ່ລາວກາຍວ່າລາວພັກເນາະ ເພາະວ່າໄປເຮັດວຽກເຂົາກໍບໍ່ໃຫ້ເງິນເດືອນ ບໍ່ໃຫ້ເງິນວັນເນາະ. ຕົວນີ້ ໂອເຄ ນີ້ກັບມາບົດເລກເຮົາ. ຕອນນີ້ເຮົາຈະປ່ຽນໃຫ້ມັນຖືກຕ້ອງ ເພາະວ່າໃນການຄິດໄລ່ໃນ Excel ນີ້ ວັນຈັນ ວັນອັງຄານນີ້ມີຄວາມສຳຄັນໃນການຄິດໄລ່ມື້ວັນເຮັດວຽກຈິງໆ. ສະນັ້ນແລ້ວ ກ່ອນຈະໄປຮອດວັນອັງຄານນີ້ ອາດຈະນັບໄປອີກສອງມື້ເນາະ. ສົມມຸດວ່າເຮົາລອງບວກເບິ່ງເນາະ ບວກໄປໃຫ້ເລັກ ບວກໄປສອງວັນຊີ້ ເຮົາຈະເຫັນວ່ານີ້ຈະເລີ່ມຈາກວັນອັງຄານຕາມບົດເລກເຮົາພໍດີ. ສະນັ້ນເຮົາຕ້ອງແປງໃຫ້ເປັນວັນທີ 3 ເນາະ ບໍ່ແມ່ນວັນທີ 1 ນະ ແລ້ວກໍວັນສິ້ນສຸດກໍຕ້ອງແປງໃຫ້ເປັນວັນທີ 2 ເດືອນ 3 ນັ້ນເອງ. ເຮົາຈະແປງຢູ່ນີ້ເລີຍ. ເຮົາແປງວັນທີ 2 ເດືອນ 3 ກ່ອນເນາະ 2 ເດືອນ 3 ຕົວນີ້ກໍຈະແປງເປັນວັນທີ 3 ເດືອນ 1 ແລະ ຫຼັງຈາກນັ້ນກໍລຶບຕົວນີ້ອອກ ລຶບອອກໄປເລີຍເນາະ. ອັນນີ້ກໍບວກໄປອີກສອງວັນ ເປັນວັນທີ 22 ເພາະມັນເຄື່ອນໄປອີກສອງວັນ. ເຮົາຈະຫາວັນປົກກະຕິກ່ອນນະ ເຮົາຈະໃຊ້ສູດ net working day ກົດລູກສອນລົງ ຕົວນີ້ເປັນ international ຕົວມີຄວາມທັນສະໄໝຂຶ້ນເນາະ ກົດ tab ແລະ ຄລິກເທິງພີ້ກໍໄດ້ ເຮົາກໍຕາມເລີຍເນາະ start date ກໍຄືມື້ເລີ່ມຕົ້ນ ຈຸດຕໍ່ໄປ end date ມື້ສິ້ນສຸດ weekend ວັນເສົາອາທິດທີ່ລາວບໍ່ເຮັດວຽກເນາະ ເພາະເຮົາຈະນັບເອົາແຕ່ມື້ເຮັດວຽກເນາະ ວັນເສົາອາທິດທີ່ບໍ່ເຮັດວຽກ ຖ້າເຮົາໃສ່ເລກ 1 ໄປນີ້ ເຂົາຈະບໍ່ໄລ່ວັນເສົາວັນອາທິດ. ຖ້າເຮົາໃສ່ເລກ 2 ຈະບໍ່ໄລ່ວັນ Sunday ກັບ Monday ຈະບໍ່ໄລ່ເນາະ. ຖ້າໃສ່ເລກ 3 ກໍໄປເລື້ອຍໆ. ຕອນນີ້ເຮົາຈະໃສ່ເລກ 1 ແລະ holiday ກະເປັນວັນຫຍັງກະຢ່າເນາະ ຄລິກໄປໂລດ ມັນຈະເອົາອອກໃຫ້ເອງເນາະ ປິດວົງເລັບ enter ໄປເລີຍ ໄດ້ 43 ວັນ. ຕອນນີ້ຫຼັງຈາກທີ່ເຮົາໄດ້ວັນປົກກະຕິແລ້ວ ເຮົາຈະມາຄິດໄລ່ວັນເສົາກັບວັນອາທິດເນາະ ແຕ່ຈະມີສູດທີ່ຊັບຊ້ອນຂຶ້ນອີກເນາະ ຈະໃຊ້ເປັນ sum product sum product ຄລິກລູກສອນລົງ ກົດ tab ແລະ ຄລິກໃສ່ເທິງນີ້ກໍໄດ້ ລົບໆສອງເທື່ອນະ ຕ້ອງມີລົບສອງເທື່ອ ເພາະວ່າເຮົາຈະແປງ weekday ຈາກ true false ໃຫ້ເປັນຕົວເລກ weekday ສາມາດກົດ tab ໄດ້ເລີຍ ແລະ ເພື່ອບໍ່ໃຫ້ຊັບຊ້ອນນະ ປິດວົງເລັບໄວ້ກ່ອນເລີຍ. ຕົວວົງເລັບສີແດງເປັນຂອງ weekday ນະ. ເຮົາ າຈະເອົາ weekday ນີ້ໄປເທົ່າກັບໜຶ່ງ. ຖ້າມີຄວາມໝາຍ ຖ້າວ່າເທົ່າກັບໜຶ່ງ ກໍໝາຍຄວາມວ່າຈະຫາຈຳນວນຂອງວັນອາທິດເນາະ. ໜຶ່ງກໍຄືວັນອາທິດ, ສອງກໍວັນຈັນ, ສາມກໍວັນອັງຄານ, ສີ່ກໍວັນພຸດ, ຫ້າກໍວັນພະຫັດ, ຈົນໄປຮອດເຈັດວັນເສົາ. ແລະ ແນ່ນອນວ່າຢູ່ໃນ weekday ເຮົາຈະໃສ່ row ເຂົ້າໄປ, function row ເປີດປິດວົງເລັບ ເຂົ້າມາໃນ function row ແລ້ວກະໃສ່ indirect indirect ເປີດປິດວົງເລັບ ແລ້ວເຂົ້າມາໃນ indirect ເນາະ, ກໍມາຄລິກໃສ່ວັນເລີ່ມຕົ້ນ ampersand ເຄື່ອງໝາຍ ampersand double quote colon double quote ampersand ອີກ ampersand ແບບນີ້ ແລະ ເມື່ອສິ້ນສຸດເນາະ. ແລະ ຫຼັງຈາກນັ້ນກໍ ຢ່າລືມນະ ໃສ່ວົງເລັບກວມເອົາ week ນຳ weekday ນຳ ແລະ enter ໄປເລີຍ. ຢູ່ໃນນີ້ເຮົານັບເທົ່າກັບໜຶ່ງ ກໍໝາຍຄວາມວ່າເຮົານັບເອົາແຕ່ວັນອາທິດເນາະ. ເພາະສະນັ້ນ ວັນອາທິດໄດ້ 8 ວັນ, ແຕ່ຈາກມື້ນີ້ໄປຮອດມື້ນີ້ນະ, ມື້ເລີ່ມຕົ້ນໄປຮອດມື້ສິ້ນສຸດ, ນັບວັນອາທິດໄດ້ 8 ວັນ. ແຕ່ຖ້າຢາກໄດ້ວັນເສົາ ກໍຕ້ອງປ່ຽນເລກໜຶ່ງໃຫ້ເປັນເຈັດ. ເພາະສະນັ້ນແລ້ວນີ້ ເຮົາຈະ copy ເອົາສູດນີ້ເລີຍ. ເຮົາຈະ ESC ອອກຈາກໂໝດແກ້ໄຂ ຖ້າເຮົາເຮັດຜິດພາດເນາະ. ເຮົາຈະລາກ copy ເອົາສູດຕົວນີ້ ແລ້ວຫຼັງຈາກນັ້ນກໍມາບວກ ແລ້ວກໍ Control V ຈະຂຽນລົງອີກບາດໜຶ່ງ ກໍຈະເຫັນວ່າ ຈາກນັບເອົາວັນອາທິດມາບວກໃຫ້ວັນເສົາເນາະ ປ່ຽນເປັນເລກເຈັດ ເຮົາ enter ໄປ ເຮົາກໍຈະໄດ້ 16 ວັນບາດນີ້ ເພາະວ່າວັນເສົາກັບວັນອາທິດມັນມາຄູ່ກັນເນາະ ນັບແຕ່ວັນເສົາວັນອາທິດໃຫ້ໄດ້ 16 ວັນ. ທີນີ້ເຮົາກັບມາ ຢ່າລືມວ່າວັນພັກເນາະ ເມື່ອວັນພັກນີ້ມັນເປັນວັນທີ 22 ມັນກໍຖືກນັບໄປນຳເນາະ ໃນ 16 ວັນນີ້ ເຮົາຕ້ອງໄປລົບອອກໜຶ່ງວັນເນາະ. ໃນກໍລະນີທີ່ເຮົາບໍ່ໄດ້ສ້າງຕາຕະລາງໃນໄລຍະຍາວເນາະ ເຮົາອາດຈະລົບໜຶ່ງວັນໄປເລີຍ. ແຕ່ຖ້າເກີດວ່າເຮົາຈະເອົາໄປໃຊ້ໄດ້ອີກ ຫຼືວ່າເຮັດໃຫ້ມັນຖືກຕ້ອງຈິງໆ ເຮົາຕ້ອງຕັ້ງເງື່ອນໄຂໃສ່ມັນເນາະ ຄືເຮົາຈະຕ້ອງໄປລົບໃຫ້ໜຶ່ງ ລົບໃຫ້ໜຶ່ງໄປ ມັນກໍຈະເປັນຈາກ 16 ເມື່ອກີ້ຈະເຫຼືອ 15 ແຕ່ຕອນນີ້ເຮົາຈະໃຊ້ count ລົບໃຫ້ count if count if ເປີດປິດວົງເລັບ ແລະ ກັບຄືນເຂົ້າມາໃນວົງເລັບ range range ກະເລືອກເອົາຊ່ວງນີ້ເລີຍເນາະ. ຢ່າລືມນະວ່າເຮົາຈະອອກມາພີ້ກ່ອນເນາະ ກ່ອນທີ່ເຮົາຈະໄປລົບ ເຮົາຈະກັບມາບ່ອນນີ້ ເທົ່າກັບ text ເປີດປິດວົງເລັບ enter ໄປ ກັບຄືນເຂົ້າມາຢູ່ໃນວົງເລັບເນາະ. ທີນີ້ເຮົາຈະຄລິກໃສ່ໝ່ອງນີ້ ເຮົາຈະເອົາເປັນວັນຈິງໆອອກມາເປັນ text ເນາະ double quote ຄືເມື່ອກີ້ເຮົາໃສ່ DDD ນະ ເປັນວັນຫຍໍ້ ຖ້າເຮົາໃສ່ຕົວເຕັມກໍເປັນວັນເຕັມຂອງ Sunday ໄປເລີຍ. ຕົວນີ້ເຮົາໃສ່ວັນຫຍໍ້ເອົາ ຈະໄດ້ Sun. ເຖິງວ່າເຮົາຈະມີມື້ອື່ນໆທີ່ມີວັນ holiday ຢູ່ໝ່ອງນີ້ເນາະ ວັນພັກເນາະ ເປັນມື້ໃດກໍແລ້ວແຕ່ 2017 ເຮົາກໍຈະສາມາດກໍ copy ລົງມາໄດ້ ແລ້ວກໍຈະເປັນ Wednesday ໄປເລື້ອຍໆ ສາມາດເພີ່ມວັນພັກໄປໄດ້ເລື້ອຍໆເນາະ. ແຕ່ຕອນນີ້ເຮົາຈະມາລົບອອກແບບທີ່ມັນຕັ້ງສູດໄດ້ໄລຍະຍາວ ກໍຄືເຮົາຈະໄປລົບໃຫ້ ລົບໃຫ້ count if ນັບຈຳນວນ ຖ້າວ່າເນາະ ນັບຈຳນວນແບບມີເງື່ອນໄຂເນາະ range ກໍຄືຊ່ວງໄລຍະນີ້ເນາະ ຊ່ວງໄລຍະນີ້ ແລະ criteria ກໍ double quote ຕົວນີ້ເຮົາຈະລົບວັນອາທິດອອກໄປ ເຮົາຈະໃສ່ sun ພິມໃຫ້ມັນຄືກັນເປະເລີຍເນາະ ແລ້ວກໍປິດວົງເລັບ ໝາຍຄວາມວ່າຖ້າຢູ່ໃນຂອບເຂດ ຫຼືວ່າ array ຢູ່ໃນ range ຕົວນີ້ນະ ມີຄຳວ່າ sun ຢູ່ຫັ້ນ ມັນກໍຈະນັບ count ກໍຄືນັບເນາະ ນັບໄດ້ໜຶ່ງນັ້ນເອງ ຈະນັບໄດ້ໜຶ່ງ. ສ່ວນ Wednesday ມັນບໍ່ກົງກັບຄຳວ່າ sun ເນາະ ມັນຈະບໍ່ໄດ້ຖືກນັບ ນີ້ຈະລົບເປັນ 15. ແຕ່ເມື່ອໃດກໍຕາມ ຖ້າເກີດວ່າເຮົາປ່ຽນວັນໃຫ້ມັນໄປຮອດ Sunday ຊີ້ ມັນກໍຈະໄປອີກມື້ໜຶ່ງເນາະ. ນ ນີ້ຈະຖືກເປັນ ເຫຼືອເປັນ 14 ທັນທີເລີຍ ເພາະວ່າຢູ່ໃນຂອບເຂດນີ້ ບໍ່ໃຫ້ມີ Sunday ຫຼືວ່າຖ້າມີ Sunday ມັນຈະນັບເນາະ. ເພາະສະນັ້ນແລ້ວນີ້ ນອກຈາກເຮົາຈະນັບ Sunday ແລ້ວນີ້ ແນ່ນອນວ່າຖ້າໄປຖືກວັນເສົາແບບເມື່ອກີ້ນະ ຖ້າໄປຖືກວັນເສົາເດ ເຮົາຕ້ອງນັບວັນເສົາໄປນຳ ແບບ Saturday ນະ. ເພາະສະນັ້ນແລ້ວນີ້ ເຮົາຈະ copy ຕົວເກົ່ານີ້ນະ ຕົວລົບ count if ນີ້ ອີກຕົວໜຶ່ງ ແລ້ວກໍມາລົບໃຫ້ມັນອີກເນາະ. ແຕ່ໃນເທື່ອນີ້ເຮົາຈະລົບ Saturday ກໍຈະເຫຼືອ 14. ແນ່ນອນວ່າຢູ່ໃນໂຈດຂອງເຮົານີ້ມີມື້ພັກມື້ດຽວນະ ເພາະສະນັ້ນເຮົາຈະລຶບຕົວນີ້ອອກໄປ ຕົວນີ້ກໍລຶບອອກໄປນຳ ຈະເປັນ 15 ວັນ. ຕອນນີ້ເຮົາໄດ້ວັນປົກກະຕິມາແລ້ວ 43 ວັນ ແລະ ໄດ້ວັນເສົາວັນອາທິດ 15 ວັນ. ເຮົາຈະລວມຊົ່ວໂມງນະ ລວມຊົ່ວໂມງໝາຍຄວາມວ່າຊົ່ວໂມງການເຮັດວຽກຂອງວັນປົກກະຕິ. ວັນປົກກະຕິມີ 43 ວັນ ຊົ່ວໂມງເຮັດວຽກ 8 ຊົ່ວໂມງຕໍ່ມື້ 43 ມື້ນະ. ເອົາ 43 ໄປຄູນໃຫ້ 8 ອອກມາ 344 ແລະ ນີ້ຄືກັນເນາະ ວັນເສົາອາທິດ 15 ວັນນີ້ ໄປຄູນໃຫ້ 11 ຊົ່ວໂມງ ເຮັດວຽກ 11 ຊົ່ວໂມງ ໄດ້ 665. ລວມຄ່າແຮງງານ ຄ່າແຮງງານຕໍ່ຊົ່ວໂມງ ເຮົາເຫັນວ່າມີ 65 ພັນເນາະ ແລະ ເຮັດໄປ 344 ເຮົາກໍເອົາ 344 ໄປຄູນໃຫ້ 65 ຈະເປັນຄ່າແຮງງານປົກກະຕິ. ຄລິກຂວາ separator ເປັນຄອມມາຢູ່ນີ້ເນາະ ເຮົາສາມາດຫຼຸດເລກສູນໄດ້ຢູ່ບັດນີ້ double click. ຕອນນີ້ເຮົາຈະຄິດຄ່າແຮງງານຂອງວັນເສົາວັນອາທິດເນາະ ກໍຄືເອົາ 165 ຊົ່ວໂມງໄປຄູນໃຫ້ຄ່າແຮງຕໍ່ຊົ່ວໂມງ. ແຕ່ຕອນນີ້ເຮົາເຫັນວ່າວັນເສົາວັນອາທິດນີ້ບໍ່ໄດ້ຄ່າແຮງພິເສດເລີຍເນາະ ຄ່າແຮງຂອງວັນເສົາວັນອາທິດນີ້ບໍ່ມີເນາະ ຢູ່ໃນໂຈດບໍ່ໄດ້ບອກໄວ້ວ່າມີຄ່າແຮງພິເສດ ເຮົາກໍບໍ່ສາມາດທີ່ຈະເດົາໄດ້ເນາະ ເພາະວ່າຂ້າພະເຈົ້າເອງກໍບໍ່ເກັ່ງເລື່ອງເດົາ ເພາະສະນັ້ນກໍໃສ່ຕົວເກົ່າໄປເລີຍ ອັດຕາເກົ່າ. ນີ້ ກໍສາມາດຄລິກຂວາແລ້ວກໍ format painter ໃຊ້ໄດ້ເນາະ ເປັນ separator ແບບດຽວກັນ. ຕອນນີ້ຄ່າແຮງວັນປົກກະຕິກັບຄ່າແຮງວັນເສົາອາທິດອອກມາແລ້ວ ເຮົາຕ້ອງເອົາສອງອັນນີ້ມາບວກກັນ ເພື່ອເຮົາຈະເຮັດແບບນີ້ເນາະ Alt ເທົ່າກັບ ແລ້ວກໍລາກສອງອັນນີ້ແຫຼະ Enter ໄປເລີຍ ກໍຈະໄດ້ຄ່າແຮງທັງໝົດເປັນຄຳຕອບຂອງໂຈດຂໍ້ນີ້ເນາະ ຄືຊອກຫາຄ່າແຮງທັງໝົດນັ້ນເອງ ກໍຕົວນີ້.